ກຽມເຂົ້າສູ່ການແຂ່ງຂັນເປັນຄູ່ທີສອງ. ເອົາ ຊຸດເອ ລົງເລີຍ ທັງຊຸດເອ ຊຸດເອ ທັງສອງທີມເນາະ ຊຸດເອ ທັງສອງທີມເນາະ ຊຸດເອ ທັງສອງທີມເນາະ ຊຸດເອ ຊຸດທີສາມ. ດຽວນີ້ ເຂົ້າມາໃນບານ ເດີນຂຶ້ນມາ ເຈີກັບກອງຫຼັງ ໄຫຼອອກມາ ໝາຍເລກ 9 ເຊວ ເລກ 9 ຂຶ້ນມາ ໝາຍເລກ 4 ກອງຫຼັງ ລີໂດ ເພາະໃຫ້ໄປແກ້ເບີ 11 ບໍ່ເອົາ ຮັດເຊຍ ມາເບວເກດ ເສຍເວລາໄປໜ້ອຍໜຶ່ງ ຂຶ້ນເກມມາກອງຫຼັງຂອງຄູ່ທີສາມ ກັບທີມກັບຕັນໄທເກີ ເອກະລາດ ທີມ ລາກລຽນບານທີ່ມາ ເອກະລາດນີ້ເຄີຍໄປພັກຢູ່ທີ່ສະໂມສອນບຸລີລັມ ພັກຕິດແລ້ວ ແຕ່ວ່າເນື່ອງວ່າການສຶກສາຮຽນທາງປະເທດໄທກັບ ສປປ ລາວ ແຕກຕ່າງກັນ ກໍຄືວ່າຕິດຂັດຢູ່ທີ່ການຮຽນ ໄດ້ຖອນຕົວກັບຂຶ້ນມາຮຽນຢູ່ທີ່ ສປປ ລາວ. ໝາຍເລກ 7 ໄທເກີ ເອກະລາດ ແທນ. ແລ້ວສຸດທ້າຍມັນກໍຢູ່ ມັນສ່ວນໃຫຍ່ຢູ່ທາງນີ້. ແລະ ສ່ວນເບວເກດເນາະ ປີ 2024 ໄດ້ພັກຢູ່ທີ່ສະໂມສອນບາເຊໂລນາ ຫຼັງຈາກຈົບທົວນາເມັນ ຫຼັງຈາກພາໄດ້ຖືກຄັດເລືອກຮ່ວມກັບນັກກິລາເຍົາວະຊົນຂອງຫຼາຍປະເທດໃນທົ່ວໂລກ ໂດຍສະເພາະເຍົາວະຊົນຢູ່ຢູໂຣບເນາະ. ເບວເກດກໍໄດ້ຄັດເລືອກຢູ່ທີ່ບາເຊໂລນາ ຢູ່ທີ່ປະເທດສະເປນເນາະ. ນັກກິລາເຫຼົ່ານີ້ຈະເປັນກຳລັງຫຼັກ ກຳລັງສຳຄັນໃຫ້ກັບທີມຊາດລາວໃນອະນາຄົດຕໍ່ໄປ. ພັດທະນາປູທາງສ້າງຝັນໃຫ້ເຂົາເຈົ້າໄດ້ເຕີບໃຫຍ່ໃນວົງການກິລາບານເຕະລາວ. ສ້າງຝັນໃຫ້ເຂົາເຈົ້າ. ແລ້ວເບວເກດເປີດຈັງຫວະນີ້ຕີ ແລ້ວສອງຍັງມີຢູ່ ຢູ 11 ຂອງ WE ເອົາລະ ໄປທາງແຈຂວາ WG ນາຄາ ຢູ 11 ບໍ່ຢ້ານເນາະ ບໍ່ຢ້ານສັກສີໂດນາເລີຍຕອນນີ້. ບຸກ ບຸກຂຶ້ນມາທາງແຈຂວາ ເປີດມາ ເອົາ ໂອ້ ດັກໄດ້ ລຸຍເຂົ້າມາ ເສຍຈັງຫວະໄປໜ້ອຍໜຶ່ງ. ຂຶ້ນເກມມາກອງຫຼັງ ລີໂດ ລີໂດເຄາະໄປທີ່ທາງດ້ານຂວາກັບເບຍ ປາດເຂົ້າມາກາງໃຫ້ກັບນິວ ໄຫຼຕໍ່ໃຫ້ກັບໄທເກີ ກັບຂຶ້ນມາທີ່ກັບຕັນໄທເກີ ປ່ຽນອອກມາທາງດ້ານຂວາ ວາງບານໄປໄທເກີ ທັນບໍ່ ແຕ່ວ່າຈັກບານໄປຢູ່ເບຍ ໝາຍເລກ 11. ຢູ 11 ຂຶ້ນມາ ກັບຕັນເບວເກດ ກອງກາງໄຫຼເຂົ້າມາ ເຊ ໂອ້ ນີ້ ຕິໂຕ້ ໄຫຼເຂົ້າກາງ ດັກໄດ້ ຍັງເຂົ້າມາຢູ່ຕິໂຕ້ ທີ່ຫຼັງ ມາຫຼິ້ນຢູ່ນີ້ ມາທີ່ ບານອອກທາງສະກ່ອນ ແດນກາງບານເປັນຂອງ ຢູ 13 ນີ້ ມາໃຫ້ກັບລີໂດ ບານທີ່ນິວ ບານທີ່ລີໂດ ລີໂດ ໃຫ້ກັບໄທເກີ ເກີນ ແຕ່ວ່າອອກມາ ອໍ ໄທເກີ ຈັງຫວະນີ້ ເອົາລະ ເບວເກດ ເຄາະຂຶ້ນຫຼັງ ເອົາ ຈັງຫວະສັ້ນ ເບວເກດ ໜຶ່ງຕົວເອງ ວ່າມາຈ້າງບໍລິສັດ 9 ເຊວ 800 ລ້ານ ເສຍການເຂົ້າມາໃຫ້ກັບຢູ 11 ສະປີດບານ ຈີ ຢູ 11 ຂອງ WG ນາຄາ ໄທເກີ ດັກໄດ້ເນາະ ແລະ ໄດ້ເປັນບານເຕະແກ່ຂອງຢູ 11. ຄັບ ແລ້ວບັດນີ້ ນຳເຮືອເນາະ ທັກສະໃນການລ້ຽງບານ ເຄາະບານ ການຈ່າຍບານ ການສະກັດບານເນາະ ທີມເປີດ ເບວເກດ ເປີດເຂົ້າໄປ ເອົາ ໂອ້ໂຫ ອັນນີ້ເສຍບານ ເຊັບໄດ້ ຮັກສາປະຕູກ່ອນ ກ່ອນອອກໄປ ສົ່ງບານແທນບານມາໃຫ້ກັບຢູ ອອກມາທາງແກ່ຊ້າຍ ເບິ່ງຮູບພາບທີ່ວ່າ ໂອ້ ຕ່າງກັນທີ່ 11 ກັບ 13 ແຕກຕ່າງກັນພໍສົມຄວນ. ທີມທາງຂອງຈັງຫວັດເຊີງຂວາງ ບາເຕັງ ນີ້ແຫຼະ ທີມທາງເບີ 10 ມາທາງແກ້ຂວາ ມາທີ່ນີໂນ່ ຈັບບານມາທີ່ນີໂນ່. ສະໂມສອນບາເຕະເຍົາວະຊົນຂອງ WIG ນາຄາ ເຄີຍໄປສ້າງຊື່ສຽງຢູ່ຕ່າງປະເທດມາຫຼາຍປະເທດເນາະ ບໍ່ວ່າຈະເປັນຢູ່ປະເທດໄທ ປະເທດຈີນ ແລ້ວກະຢູ່ທີ່ຢູໂຣບ ສະເປນ ໄປສ້າງຊື່ສຽງມາຫຼາກຫຼາຍປະເທດ ນຳເອົາກຽດສັກສີຊື່ສຽງມາສູ່ປະເທດຊາດ. ອ້າວ ເປັນປະຕູ ໂອ້ ຕາມໄປສະໜາມຕອນນີ້ U13 ຂອງ WIG ນາຄາ ຂຶ້ນນຳ U11 1 ປະຕູຕໍ່ 0. ໂອ້ ຍິງງາມອີ່ຫຼີເນາະ 1 ປະຕູຕໍ່ 0 U13 ນຳແລ້ວຕອນນີ້. ທ່ານໄດ້ກິນອາເມຊອນແລ້ວ ແມ່ຊື້ແບບໃດ? ໄດ້ມາຢູ່ເວລເກດ ກອງຂຶ້ນແລ້ວ ອ້າຍບໍ່ມີເງິນຊື້ ໝາຍເລກ 4 ກອງຫຼັງຂອງ ຢ້ານແຕ່ເຕະສະດຸດແລ້ວກໍຕົກລົງມາເນາະ ສະຫຼົບຍ້ອນເດີ. ໂອ້ຍ ຊວນແທ້ ບັດນີ້ອ້າຍກໍຊິອອກເມືອເລີຍນີ້. ວ່າປະທານຍັງບໍ່ທັນມາ ຍັງບໍ່ແຫ້ງຢູ່ 2 ໂມງເຄິ່ງພຸ້ນຈະມາ. 1 ປະຕູຕໍ່ 0 ນຳ U13 U11 ເນາະ. ຜູ້ຍິງປະຕູກໍຄືເຊວ ໝາຍເລກ 9 ຂອງ U13 ເຊວ ໝາຍເລກ 9 ມາແລ້ວ ໄທເກີ ໄທເກີ ເປີດ ດັກໄດ້ບໍ່? 1 ປະຕູຕໍ່ 0 ເຮັດດັກໃຫ້ກັບລີໂນ່ ໄປທາງດ້ານແກ້ງຊ້າຍ ກັບກອງສາມຍາວເລີຍກອງ. ປະຕູນີ້ສຸກສະຫວັນ ຜູ້ຮັກສາປະຕູຂອງ U13 ໂຄດເບົາເລີຍບັດນີ້ ມາຢູ່ທີ່ໝາຍເລກ 21 ຕາວັນ ພຸ້ນນະ ຊາວພື້ນທີ່ພຸ້ນນະ ແຕ່ວັນນີ້ກໍເປັນບານໂຍນຂອງທາງ U11. ປ່ຽນຜູ້ຮັກສາປະຕູ U13 ປ່ຽນຜູ້ຮັກສາປະຕູ. ອົດໃຈລໍເນາະ ຫຼັງຈາກຈົບຄູ່ພິເສດນີ້ແລ້ວເນາະ ແລ້ວຈະເປັນການແຂ່ງຂັນຊິງອັນດັບທີ 3 ເນາະ ຊິງອັນດັບທີ 3 ກະຊວງເທັກໂນໂລຢີ ແລະ ການສື່ສານ ຮ່ວມກັບກະຊວງປ້ອງກັນປະເທດ. ອັນດັບ 3 ນີ້ກໍມີຄວາມສຳຄັນ ມີຄວາມໝາຍເນາະ ທີມໃດກໍໄດ້ຄອງອັນດັບທີ 3. ຕອນນີ້ເບິ່ງຄູ່ພິເສດໄປກ່ອນ ຄູ່ກ່ອນເວລາ ຄູ່ພິເສດ WIG ນາຄາ U11 ພົບກັບ U13. ສະກໍຕອນນີ້ U13 ນຳ U11 ຢູ່ 1 ຕໍ່ 0. ຍິງ ໂອ້ໂຫ ເສຍໄດ້ ຜູ້ຮັກສາປະຕູ ສຸກສະຫວັນ. ໄດ້ຂຶ້ນມາໂຕ້ໄຫຼອອກທາງແຈຊ້າຍ ເຄາະຂຶ້ນຫຼັງ ອ້າວ ເສຍການເຂົ້າມາ ການປະສານງານ ອ້າວ ສ້າງບລັອກ ເປົ່າ ແທງຍາວໄວເກີນໄປແລ້ວ ໂອ້ ໜ້າຈະສ້າງບລັອກ ໜ້າຈະ ປ່ຽນໄດ້ຢູ່ ເລ່ນສາມແຕ່ວ່າປະສານງານບໍ່ ສ້າງບລັອກໃຫ້ໄດ້ກ່ອນ ຂຶ້ນມາ ໄຫຼອອກທາງແຈຂວາ ເປີດບານຍາວໄປ ປ່ຽນໂຕຜູ້ເລ່ນ U11 ຂອງ WIG ນາຄາ. ປ່ຽນຕາວັນອອກ ນຳສົ່ງໝາຍເລກ 5 ເຂົ້າໄປ ໝາຍເລກ 5 ນຳທີລະກອນ 11 ເອົາ ຈັງຫວະນີ້ ໄດ້ເປັນບານເຕະແຈ ມີຢູ່ ມີຢູ່ ມີຫຍັງ ຄຳພູວົງ ໝາຍເລກ 11 ໂອ້ ຊື່ມ່ວນ ຊື່ມີໂງ່ເຮັງເນາະ ຄຳພູວົງ ໝາຍເລກ 11. ຊື່ຄືເຖົ້າແກ່ເລີຍ ຄຳພູວົງ ນະ ເບວເກດ ເບວເກດ ຊ້າຍ ໂອ້ໂຫ ເບວເກດນີ້ຖະໜັດຊ້າຍ ເບວເກດ ຂຶ້ນບານມາ U13 ທາງແຈຊ້າຍ ກີໂຕ້ ເຈີກັບຂອງຫຼັງ ຍັງໄປໄດ້ ບາດອອກ. ຜູ້ຊົມກອງເຊຍແຟນຄລັບ ຖືວ່າເລີ່ມທະຍອຍເຂົ້າມາໃນສະໜາມ ເລີ່ມເຂົ້າມາຢ່າງຫຼວງຫຼາຍແລ້ວຕອນນີ້ເນາະ ຜູ້ຊົມແຟນຄລັບ FC ກ່ອນຈະໄປຊົມຊິງທີສາມເນາະ ມາຕິດຕາມຊົມຄູ່ພິເສດກັນ ເຍົາວະຊົນຂອງສະໂມສອນ WG ນາຄາ ແຂ່ງຂັນເພື່ອໃຫ້ທ່ານຜູ້ຊົມໄດ້ເຫັນ ແລະ ຕື່ນຕາຕື່ນໃຈກັບຟອມການຫຼິ້ນຂອງນັກກິລາລຸ້ນສືບທອດ ລຸ້ນເຍົາວະຊົນ ປູທາງສ້າງຝັນ ສ້າງແຮງບັນດານໃຈໃຫ້ເຂົາເຈົ້າເນາະ ຮ່ວມກັນພັດທະນາໄປພ້ອມໆກັນກັບ WG ນາຄາ. ເກັບບານມາ ໄຫຼອອກທາງແຈຊ້າຍ ເປີດເຂົ້າກາງ ຫາລະ ໄທເກີ ໄທເກີ ສະກັດອອກເປັນບານດຽວ ກອງຫຼັງໝາຍເລກ 5 ທີລະກອນ ໄທເກີບູ ເອົ້າ ເຊົາແລ້ວວ່າຈັ່ງໃດ. ຍັງຂຶ້ນເກມມາຢູ່ ເອົາລະ ຫຼຸດເດີມາ ຍັງຫາຈັງຫວະສ້າງໂອກາດຢູ່ ໄຫຼອອກທາງແຈຂວາ ຂວາໄດ້ບໍ່ ຍິງເລີຍ ໂອ້ ລັກໄກຕັ້ງແຕ່ນ້ອຍເນາະເຈົ້ານີ້ ລອງຍິງ ຂຶ້ນມາ U13 ໝາຍເລກ 8 ຂຶ້ນເກມ ນິວ ເອົາ ເສຍການພົບປະນີ້ກັບໝາຍເລກ 12 ໃຈເຢັນຢູ່ເນາະ U11 ບໍ່ຟ້າວເລີຍ. ຂອງບານຢູ່ ເບວເກດ ລຸຍ ລຸຍຂຶ້ນມາ ຈະແທງ ຈະແທງ ເອົາ 12 ຍັງໄດ້ຢູ່ ຈັງຫວະເປີດເຂົ້າມາ ທາງບານລົງ ແຕ່ວ່າ ເອົາ ຍັງແກ້ບານໄດ້ ກຳມະການບໍ່ຟາວ ລຸກເອງ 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 ແລ້ວຈັງຫວະນີ້ ເບວໄປແລ້ວ ຕີມາ ເບວເກດ ໂອ້ຍ ເສຍຈັງຫວະໄປໂດນ ເບຍ ໝາຍເລກ 11 ໂອ້ຍ ບໍ່ເອົາເດ້ ບໍ່ເອົາເດ້ ສາມຄົນ ລໍຖ້າເນາະ ອົດໃຈລໍໜ້ອຍໜຶ່ງ ກຽມຈະຕິດຕາມຊົມ ຈັກໜ້ອຍເນາະ ມາຕິດຕາມຊົມຄູ່ຊິງອັນດັບທີສາມ ມາເບິ່ງບານເຕະເຍົາວະຊົນເນາະ ຄູ່ພິເສດກ່ອນ ແຂ່ງຂັນທົດສອບທັງສອງທີມ WG ນາຄາ U11 ແລະ U13 ໄດ້ບານຢູ່ໝາຍເລກ 9 ເປີດມາໝາຍເລກ 9 ເຊວ ອອກໄປ ກອງຫຼັງ ໂອ້ໂຫ ລົງໄປຊ່ວຍເກັບຮັບນຳເບວເກດ ແລ່ນໂທເດເລີຍເບວເກດ. ໄຮໄລໃນງານມື້ນີ້ຢູ່ທີ່ຄູ່ທີສາມ ຊິງຊະນະເລີດ ຊິງແຊມ ລາວຢູດຢູນຽນຄັບ 2024 ເປັນການຣີແມັດຄູ່ຊິງໃນປີ 2020 ກະຊວງປ້ອງກັນຄວາມສະຫງົບ ພົບກັບກະຊວງສຶກສາທິການ ແລະ ກິລາ. ເປັນຄູ່ຊິງໃນຝັນຫຼາຍໆຄົນເນາະ ທັງສອງທີມຖືວ່າເປັນທີມຢູ່ໃນກຸ່ມອອບເດດເນາະ ກຸ່ມອອບເດດ ກຸ່ມ B ກໍຄືດັ່ງໄດ້ແຈ້ງໄປແລ້ວ ກຸ່ມອອບເດດໃນທີ່ສຸດກໍໄດ້ມາຊິງຊະນະເລີດເນາະ ຢູ່ໃນກຸ່ມອອບເດດໃນກຸ່ມ B ກະຊວງປ້ອງກັນຄວາມສະຫງົບ ພົບກັບກະຊວງສຶກສາທິການ ແລະ ກິລາ. ແລະ ກ່ອນຈະໄປຊົມຄູ່ຊິງຊະນະເລີດເນາະ ຕິດຕາມຊົມບຶດດຽວເນາະ ອີກບຶດໜຶ່ງຈະໄດ້ຕິດຕາມຊົມຄູ່ຊິງອັນດັບທີສາມ ກະຊວງປ້ອງກັນປະເທດ ພົບກັບກະຊວງເຕັກໂນໂລຢີ ແລະ ການສື່ສານ. ກະຊວງປ້ອງກັນປະເທດເຄີຍໄດ້ແຊມໃນປີ 2018. ແລະ ສິ້ນສຸດການແຂ່ງຂັນ ຂໍສຽງຕົບມືຊົມເຊີຍນັກກິລາທັງສອງທີມ. ສົ່ງເສີມ ແລະ ໄປພ້ອມໆກັນເນາະ ປູທາງສ້າງຝັນ ສ້າງແຮງບັນດານໃຈໃຫ້ເຂົາເຈົ້າເນາະ ໄປຕາມຄວາມຝັນຂອງເຂົາເຈົ້າເນາະ ໃນການຮັກມັກກິລາບານເຕະ ຊຶ່ງເປັນກິລາຍອດນິຍົມໃນທົ່ວໂລກເນາະ ຖືວ່າປູທາງສ້າງຝັນ ແລະ ສ້າງແຮງບັນດານໃຈໃຫ້ເຂົາເຈົ້າເນາະ ຕໍ່ເຕີມຄວາມຝັນໃຫ້ເຂົາເຈົ້າ ສ້າງແຮງບັນດານໃຈໃຫ້ເຂົາເຈົ້າສືບຕໍ່ໄປ ພັດທະນາໄປພ້ອມກັນເນາະ. ຕົບມືຊົມເຊີຍອີກຄັ້ງໜຶ່ງໃຫ້ແກ່ນັກກິລາ WBC ການພາ.